ຕູ້ຄຳກໍບອກໄດ້ສ່ຳນີ້ ຝາກບອກໄດ້ສ່ຳນີ້ແດ່ເດີເນາະ. ຖ້າວ່ານ້ອງເພິ່ນເບິ່ງ ຫຼືວ່າຄອບຄົວເພິ່ນເບິ່ງຢູ່ ຝາກໄວ້ສ່ຳນີ້ ເພາະວ່າຕູ້ຄຳກໍເປັນຄົນບ້ານດຽວກັນເນາະ ບໍ່ຢາກເຫັນຄົນບ້ານດຽວກັນຕ້ອງມາເຈີແບບນີ້ ແຕ່ກະຕູ້ຄຳກໍຊ່ອຍໄດ້ສ່ຳນີ້ ບອກໄດ້ສ່ຳນີ້ເນາະ. ມີແຕ່ວ່າປ່ຽນແປງໃໝ່ເນາະ ແລ້ວກະຄິດໃຫ້ຄັກໆ ກ່ອນຊິເຮັດຫຍັງບາດນີ້ ພີ່ນ້ອງເອີຍເນາະ. ຕູ້ຄຳກໍບອກໄດ້ສ່ຳນີ້ແຫຼະ ເຕືອນໃຈສ່ຳນີ້ ເພາະວ່າຕູ້ຄຳກະບໍ່ຢາກທຳຄົນບ້ານເຈົ້າຂອງເນາະ ອະໄລທີ່ມັນໜັກໜາແຮງໆຫັ້ນນະ ກະແລ້ວແຕ່ ກະເປັນແຕ່ກຳຂອງເພິ່ນເອງເນາະ. ແຕ່ຕູ້ຄຳເອົາມາເວົ້າຈັ່ງຊີ້ ຕູ້ຄຳກະເວົ້າໄດ້ຕາມຂໍ້ມູນທີ່ຮູ້ມາແຄ່ນັ້ນເອງເນາະ ພີ່ນ້ອງ. ແຕ່ຖ້າຊິວ່າ ເອີ ເດີ ຈັ່ງຊີ້ເດີນະ ບໍ່ໄດ້. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມາເຈີພໍ້ຕູ້ຄຳມື້ນີ້ ກໍຢູ່ຫ້ອງຄືເກົ່າເນາະ. ຮ້ອນພີ່ນ້ອງເອີຍ ເວລາກໍ 5 ໂມງເນາະພີ່ນ້ອງ ແຕ່ແດດແຮງໆ ໄປຂ້າງນອກນີ້ ໂອ້ຍ ຮ້ອນພີ່ນ້ອງເອີຍ. ຄືວ່າແຫຼະເນາະ ມັນກະເດືອນເມສາ ມັນເດືອນລະດູຮ້ອນຢູ່ແລ້ວເນາະ. ພາຍຸລະດູຮ້ອນນີ້ ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດແດ່ເນາະ ທຸກຄົນ FC ທີ່ໄດ້ໄປທ່ຽວສົງການ ໄປທ່ຽວກັນທາງໃດແດ່ເດ້ເນາະ. ຕູ້ຄຳກໍຢຸດໄດ້ສອງສາມມື້ແລ້ວພີ່ນ້ອງ ບໍ່ຮູ້ວ່າຈະໄປທ່ຽວທາງໃດເນາະ. ແຕ່ວ່າສີລົມນີ້ກໍຄົນຫຼາຍໆແລ້ວພີ່ນ້ອງ ຢູ່ສີລົມນີ້. ຖະໜົນເຂົ້າສານນີ້ ບໍ່ຮູ້ວ່າຫຼາຍບໍ່ປີນີ້ເນາະ. ແຕ່ລະປີຕູ້ຄຳກໍຈະໄປຍ່າງຫຼິ້ນ ຫຼືວ່າໄປຍ່າງເລາະແຖວຖະໜົນເຂົ້າສານນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ໄປທາງໃດດອກ ແຕ່ວ່າປີນີ້ຮູ້ສຶກແບບບໍ່ຄຶກຄື້ນພີ່ນ້ອງ. ເປັນນຳເຮົາອາຍຸຫຼາຍບໍ່ ຫຼືວ່າແນວໃດເນາະ? ຫຼືວ່າເຮົາບໍ່ມີເງິນພີ່ນ້ອງເອີຍເນາະ. ເງິນບໍ່ຫຼາຍແລ້ວມັນບໍ່ຄຶກຄື້ນພີ່ນ້ອງເອີຍ. ລອງເງິນຫຼາຍເບິ່ງຕິເນາະ ແຕ່ຊິບໍ່ມ່ວນໂລດນະ. ເງິນໜ້ອຍມັນກໍເລີຍບໍ່ຄຶກຄື້ນພີ່ນ້ອງເອີຍ. ຕາມວ່າແຫຼະ. ເອົາ ເຂົ້າປະເດັນກັນເລີຍມື້ນີ້ພີ່ນ້ອງ. ປະເດັນມື້ນີ້ກໍບໍ່ມີຫຍັງຫຼາຍເດີເນາະ. ປະເດັນມື້ນີ້ກໍໄດ້ ທີ່ຕູ້ຄຳໄດ້ລົງຄລິບໄປເນາະ ຕູ້ຄຳວ່າ ຕູ້ຄຳມີຂໍ້ມູນ ຫຼືວ່າມີບຸກຄົນໜຶ່ງເນາະ ທີ່ກ່ຽວຂ້ອງ ແຕ່ຕູ້ຄຳກໍຍັງບໍ່ເປີດເຜີຍ ແຕ່ວ່າຕູ້ຄຳກໍແຄ່ອອກມາຝາກເຖິງເນາະ ໃຫ້ເລື່ອງນີ້ເປັນສະຕິເຕືອນໃຈຂອງຜູ້ບ່າວໜຸ່ມລຸ້ນໃຫຍ່ທຸກຄົນເນາະ ທີ່ມັກ ຫຼືວ່າທີ່ກຳລັງແອບຊອບສາວເປີດໃຈຢູ່ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເນາະ ຄລິບທີ່ຕູ້ຄຳລົງໄປຫັ້ນ FC ກໍບອກວ່າ ຕູ້ຄຳຊີ້ແຈງໃຫ້ FC ຮູ້ໄປເລີຍ ໃຫ້ FC ຮູ້ໄປເລີຍເນາະ. ຍັງກ່ອນ ຕູ້ຄຳກະຈະເບິ່ງຄົນຜູ້ນີ້ກ່ອນເນາະ. ເບິ່ງຄົນຜູ້ນີ້ແລ້ວກະສຶກສາ ຮູ້ຈັກ ທຳຄວາມເຄົາລົບ ທຳຄວາມຮູ້ຈັກ ທຳຄວາມສະໜິດສະໜົມກັບເພິ່ນກ່ອນ ວ່າຂໍ້ມູນທີ່ເພິ່ນເວົ້າ ສິ່ງທີ່ເພິ່ນຢາກສື່ເຖິງເນີ້ຍ ມັນແມ່ນແທ້ບໍ່ ເພິ່ນສະໜິດສະໜົມກັນແທ້ບໍ່ເນາະ. ບຸກຄົນນີ້ເນີ້ຍ ຕາມທີ່ຕູ້ຄຳສັງເກດ ຫຼືວ່າຄຸຍກັບເພິ່ນນີ້ ຕູ້ຄຳຮູ້ສຶກວ່າເພິ່ນນີ້ອາດຊິເປັນຍາດທາງອ້າຍເພິ່ນແນ່ໆເລີຍເນາະ. ບໍ່ເປັນຍາດກໍເປັນຄົນຮູ້ຈັກ ຫຼືວ່າເປັນຄົນທີ່ສະໜິດກັບອ້າຍເພິ່ນແນ່ໆເນາະ ກັບຜົວນ້ອງສົມຫວັງນີ້ນະ ທີ່ເພິ່ນປະກັນໄປນີ້. ເພາະວ່າເພິ່ນຖາມຕູ້ຄຳນະ ຖາມວ່າ ຕູ້ຄຳນີ້ຄົນບ້ານໂຄກໃຫຍ່ບໍ່ ບ້ານດຽວກັນບໍ່ ກັບນ້ອງສົມຫວັງກັບອະດີດເມຍເພິ່ນ. ຕູ້ຄຳວ່າແມ່ນ ບ້ານດຽວກັນ. ເອີ ຖ້າບ້ານດຽວກັນ ຂ້ອຍກໍບໍ່ຕ້ອງຖາມແລ້ວເນາະວ່າ ເຈົ້າຮູ້ຈັກເຮືອນເພິ່ນບໍ່ ຮູ້ຈັກເພິ່ນບໍ່ ເພິ່ນຢູ່ໃສ ອາຊີບຫຍັງ ເຮັດຫຍັງເນາະ. ຫຼາຍຄົນກໍຄືຈະຮູ້ເນາະ ແມ່ນ້ອງສົມຫວັງກໍເປັນຄູ ເປັນຄູປະຈຳຢູ່ໂຮງຮຽນບ້ານໂຄກໃຫຍ່ ໂຮງຮຽນປະຖົມເນາະ ສອນນັກຮຽນໃນບ້ານໂຄກໃຫຍ່ຫັ້ນແຫຼະ. ພໍຮຽນຢູ່ບ້ານໂຄກໃຫຍ່ແລ້ວອອກໄປຕໍ່ຢູ່ໃນເມືອງ ພີ່ນ້ອງເອີຍເນາະ. ແຕ່ວ່ານ້ອງສົມຫວັງຕອນນີ້ຕູ້ຄຳບໍ່ຮູ້ວ່າເພິ່ນຢູ່ໃສເນາະ ບໍ່ຮູ້ວ່າເພິ່ນຢູ່ໃສ. ແລ້ວກະນ້ອງເປັນຈັ່ງໃດຕອນນີ້ ຕູ້ຄຳບໍ່ຮູ້ເນາະ ເພາະວ່າທາງບຸກຄົນນີ້ນີ້ຢາກຮູ້ນະ. ທຸກຄົນຄິດວ່າຈັ່ງໃດເນາະ ທຸກຄົນ ເພິ່ນຕ້ອງການສື່ເຖິງຫຍັງເນາະ ເພາະວ່າເພິ່ນນີ້ອາດຈະສົງສານ ຫຼືວ່າເປັນຄົນສະໜິດຮູ້ຈັກກັບອ້າຍເພິ່ນແນ່ໆເລີຍເນາະ ພີ່ນ້ອງ. ເພາະວ່າຂ່າວຮ້ອນໆ ຂ່າວສົດໆເນີ້ຍ ເພິ່ນຊິບໍ່ລົງມື ອີ່ຫຍັງກໍແລ້ວແຕ່ເນາະ ຖ້າມັນຍັງຮ້ອນຢູ່ເນີ້ຍ ເຮົາບໍ່ຟ້າວເຮັດ ຕ້ອງໃຫ້ມັນເຢັນໆ ຢ່າງຄຳໂບລານເພິ່ນວ່າເນາະ ແຄ້ນນີ້ຕ້ອງຊຳລະ ແຄ້ນນີ້ 10 ປີກໍໄມ່ສາຍ ວ່າຊັ້ນໃດ໋ພີ່ນ້ອງ. ກໍບໍ່ຮູ້ວ່າແຄ້ນຫຍັງບໍ່ແຄ້ນກໍບໍ່ຮູ້ເນາະ ພີ່ນ້ອງເນາະ ແຕ່ວ່າທາງອ້າຍເພິ່ນນີ້ ຄ່າດອງ 500-600 ລ້ານ ອ້າຍເພິ່ນກໍບໍ່ໄດ້ເອົາຄືນພໍກີບພໍບາດພໍດອນເນາະ ພໍຫຼຽນເລີຍ ບໍ່ໄດ້ເອົາເລີຍ. ຄືອ້າຍເພິ່ນກໍອາດຈະໄດ້ສຳຜັດ ຫຼືວ່າໄດ້ຮູ້ແລ້ວວ່າ ນ້ອງເພິ່ນນີ້ບໍ່ມີຄວາມຈິງໃຈໃຫ້ ມັນບໍ່ມີຄວາມສຸກບາດນີ້ພີ່ນ້ອງ ມັນບໍ່ມີຄວາມສຸກ ເພິ່ນກໍເລີຍໄປດີກວ່າ. ແຕ່ບັດນີ້ຄົນທີ່ສະໜິດກັບລາວ ຫຼືວ່າຄົນລອບຂ້າງລາວນີ້ ເພິ່ນບໍ່ໂອເຄເດ້ບາດນີ້ພີ່ນ້ອງ. ເພິ່ນກໍໄດ້ເຫັນຄລິບເນາະ ໄດ້ເຫັນທຸກຢ່າງ ພຽງແຕ່ວ່າຄລິບທີ່ທາງເພິ່ນເອົາລົງຫັ້ນ ມັນເປັນແຄ່ຄລິບສຽງ ມັນບໍ່ເຫັນພາບພີ່ນ້ອງເອີຍເນາະ ບໍ່ເຫັນພາບ ເປັນຄລິບສຽງ. ເຫັນພາບກໍສ່ວນມາກກໍມີແຕ່ຄລິບຢ່າງອື່ນເນາະ ຈົນກະທັ່ງເພິ່ນມາເຫັນຕູ້ຄຳອັບເດດເລື່ອງແມ່ນ້ອງສົມຫວັງກັບສາໄລຫັ້ນເດ້ ເພິ່ນກໍຕິດຕາມຕູ້ຄຳ ເບິ່ງລົງຄລິບເນາະ ເພິ່ນກໍຍັງບໍ່ແນ່ໃຈນະວ່າຕູ້ຄຳນີ້ເປັນຈັ່ງໃດ ສະໜິດສະໜົມກັບທາງໃດແດ່ເນາະ. ອີກຢ່າງຕູ້ຄຳກະເປັນຄົນບ້ານໂຄກຫັ້ນແຫຼະພີ່ນ້ອງເອີຍເນາະ ຕູ້ຄຳກະໄປໃນທາງຄວາມທີ່ຖືກຕ້ອງເນາະ ຕູ້ຄຳກະບໍ່ໄປແລ້ວເນາະ ທາງຄົນຜິດເນາະພີ່ນ້ອງ ບໍ່ວ່າຊິເປັນນ້ອງເປັນພໍ່ແມ່ ຫຼືຍາດຕູ້ຄຳເນາະ ຖ້າວ່າຜິດ ຕູ້ຄຳກໍວ່າຜິດ ເຮັດຈັ່ງໃດຄວາມຈິງເນາະພີ່ນ້ອງ. ທຸກຄົນ FC ຄິດເຫັນຈັ່ງໃດເນາະ ເຮົາຊິແບບວ່າຊິຊ່ອຍເພິ່ນບໍ່ ຫຼືວ່າຊິຕິດຕາມເນາະ ຕິດຕາມໃຫ້ເພິ່ນ ຫຼືວ່າຈັ່ງໃດເນາະ. ຄືເພິ່ນກໍບໍ່ມີຈຸດປະສົງທີ່ແບບວ່າຊິມອບງານມອບຫຍັງໃຫ້ຕູ້ຄຳດອກເນາະ ແຕ່ຕູ້ຄຳຟັງເບິ່ງແລ້ວຮູ້ສຶກວ່າແມ່ນຫັ້ນນະ ຮູ້ສຶກວ່າແມ່ນ ຄືນ້ອງເພິ່ນນີ້ ໄປທາງໃດກໍຄືແບບວ່າຕ້ອງລະວັງໂຕແຫຼະນະພີ່ນ້ອງເອີຍເນາະ ເພາະວ່າມັນກະຢ້ານແຫຼະເນາະພີ່ນ້ອງ ເພາະວ່າຖ້າວ່າເປັນເລື່ອງຈິງນີ້ ເປັນເລື່ອງຈິງຄວາມຈິງນີ້ ອ້າຍເພິ່ນກໍເປັນຄົນລາວເດ້ພີ່ນ້ອງ ເປັນຄົນລາວເດ້ ຖືວ່າເປັນຄົນວຽງຈັນເນາະ. ທຳມະດາບ້ານເຮົາ ປະເທດລາວເຮົາບັດແຮງ ຄືເວົ້າຫັ້ນແຫຼະເນາະພີ່ນ້ອງ ທາງໂລກໂຊຊຽວນີ້ ບໍ່ໄດ້ຄືໄທເດ້ ກົດໝາຍຍັງບໍ່ຄືກັນເດ້ພີ່ນ້ອງເນາະ ຄົນລະຢ່າງຄົນລະແບບເລີຍ. ແມ່ນຢູ່ ອ້າຍເພິ່ນວ່າ ກໍບໍ່ຢາກຈອງເວນຈອງກຳກັນ ກໍປ່ອຍທາງໃຜທາງມັນ ແລ້ວກໍແລ້ວ ແຕ່ວ່າຄົນລອບຂ້າງລາວເດ້ ຄົນທີ່ຮັກແພງລາວເດ້ຊະ ຍາດຕິພີ່ນ້ອງ ນ້ອງລາວ ລູກລາວເດ້ ຊິຮັບໄດ້ບໍ່ລະເນາະ ຖ້າວ່າມັນເປັນເລື່ອງຈິງ. ແຕ່ວ່າ ຄົນລອບຂ້າງເພິ່ນ ຫຼືວ່າລູກເຕົ້າເພິ່ນກໍອາດຈະຍັງຊິຄິດວ່າ ທາງອັນ ອ້າຍເພິ່ນນີ້ ເອົາ ຍົກຕົວຢ່າງຄືວ່າທາງຜົວນ້ອງສົມຫວັງນີ້ເປັນພີ່ນ້ອງກັບລາວຊະ ລາວກໍຍັງຊິຄິດວ່າ ເອີ ອ້າຍກູອາດຈະໃຫ້ດ້ວຍຄວາມສະເໜ່ຫາ ຫຼືວ່າຮັກແພງໃກ້ຊິດຂອງລາວ. ແຕ່ວ່າລາວມາເບິ່ງ ລາວວ່າລາວມາເບິ່ງໄຕ່ຕອງເບິ່ງ ແລ້ວກະມັນຮູ້ສຶກແບບວ່າບໍ່ໂອເຄ ລາວວ່າ ມັນຮູ້ສຶກບໍ່ໂອເຄ. FC ຫຼືວ່າທຸກຄົນຄິດເຫັນຈັ່ງໃດເນາະ ຄິດເຫັນຈັ່ງໃດ? ຄິດວ່າເພິ່ນຊິປະໃຫ້ທາງຄອບຄົວນ້ອງເພິ່ນສຸກສະບາຍບໍ່ ຫຼືວ່າເພິ່ນຊິຕິດຕາມ ຫຼືວ່າຈັ່ງໃດເນາະ? ທຸກຄົນຄິດວ່າຈັ່ງໃດ? ແຕ່ສ່ວນຕົວຂອງຕູ້ຄຳເອງນີ້ ຕູ້ຄຳກະຂໍບອກວ່າ ຕູ້ຄຳບໍ່ຮັບເນາະ ຕູ້ຄຳບໍ່ຮັບງານນີ້ ຕູ້ຄຳບໍ່ຮັບເນາະ. ຕູ້ຄຳກະບໍ່ຮູ້ວ່ານ້ອງເພິ່ນຢູ່ໃສເນາະ ຫຼືວ່າເຮັດຫຍັງຢູ່ໃສ ຕູ້ຄຳບໍ່ຮູ້ເນາະ. ເຖິງຮູ້ ຕູ້ຄຳກະບໍ່ນັ້ນດອກພີ່ນ້ອງ ເພາະວ່າມັນກະຄົນບ້ານດຽວກັນເນາະ ກະຮູ້ຈັກກັນແດ່. ອີກຢ່າງກະ ເຮົາກະຕ້ອງເຫັນໃຈທາງນີ້ນຳ ຟັງທາງນີ້ນຳເນາະ. ແຕ່ວ່າຄົນທາງເພິ່ນນະ ຄົນທາງອ້າຍເພິ່ນນະ ມັນແນ່ນອນຢູ່ແລ້ວພີ່ນ້ອງ ເພິ່ນບໍ່ໂອເຄຢູ່ແລ້ວ. ເພິ່ນຄິດວ່າຖ້າເປັນແບບນີ້ນະ ຫຼາຍໆຄົນກໍຄືທີ່ເພິ່ນເຕືອນ ຫຼືວ່າເພິ່ນບອກອ້າຍລາວນີ້ກະ ເພິ່ນອາດຊິບອກຢູ່ຫັ້ນແຫຼະເນາະ. ເພິ່ນກໍວ່າລອງເບິ່ງ ເພາະວ່າຄົນສະໜິດເພິ່ນນີ້ກໍເວົ້າຢູ່ແລ້ວວ່າ ຄົນຮູ້ຈັກເພິ່ນນີ້ ຕູ້ຄຳບໍ່ຮູ້ດອກວ່າເປັນໃຜເນາະ ແຕ່ຊິເວົ້າຄົນສະໜິດເພິ່ນຫັ້ນແຫຼະ ເພິ່ນເຖິງໄດ້ຕິດຕາມເລື່ອງນີ້ນະ. ເພິ່ນກໍຮູ້ວ່ານ້ອງອາຍຸກໍຍັງນ້ອຍ ອ້າຍເພິ່ນກໍ 69 ປີເນາະ 70 ກັບ 22 ວ່າພີ່ນ້ອງ. ຄິດດີແລ້ວບໍ່ ເພິ່ນວ່າ ບໍ່ມີໃຜດອກທີ່ຊິຮັບໄດ້ ຫຼື ຮັກເຮົາໄດ້ ນອກຈາກເຮົາມີເງິນ. ເຂົາຮັກເງິນເຮົາ ຮັກຊັບສິນເຮົາ. ອັນນີ້ຄືຄຳຫຍັງ ຄືຕູ້ຄຳໄດ້ເຕືອນໝູ່ຊະ. ຕູ້ຄຳໄດ້ເຕືອນໝູ່ວ່າ ໂອ້ຍ ຜູ້ຍິງຄົນນີ້ບໍ່ໂອເຄນະເພື່ອນ. ລອງໂຕບໍ່ມີເງິນເບິ່ງ ໂຕບໍ່ມີເງິນເບິ່ງນະ ລາວຮອດບໍ່ໃກ້ໂຕ ອີ່ຫຍັງປະມານນີ້ນະພີ່ນ້ອງ. ເອົາຄົນນີ້ດີກວ່າ ອີ່ຫຍັງປະມານນີ້. ແຕ່ວ່າມັນມີກໍລະນີອີກກໍລະນີໜຶ່ງເນາະ ທີ່ວ່າອ້າຍເພິ່ນຕັດສິນໃຈແບບນີ້ນີ້ ເພາະວ່າເພິ່ນອາດຊິຄິດຜິດ ເພິ່ນອາດຊິຄິດຜິດ ເພິ່ນອາດຊິເລືອກຄົນນັ້ນເນາະ ຄົນທີ່ຢູ່ບ້ານພີນນະພີ່ນ້ອງ. ຖ້າເພິ່ນເລືອກຄົນນັ້ນ ເພິ່ນອາດຊິບໍ່ເປັນແບບນີ້ ແຕ່ເຮົາກໍຍັງສະຫຼຸບບໍ່ໄດ້ວ່າມັນຊິເປັນຫຼືບໍ່ເປັນເນາະ ກໍຕ້ອງລອງ. ອັນນີ້ກໍຖືວ່າເປັນກຳຂອງລາວແຫຼະພີ່ນ້ອງເອີຍ ເປັນເວນເປັນກຳ ເປັນນັ້ນແຫຼະ ລາວກໍເລືອກເອງເນາະ. ແຕ່ວ່າເລື່ອງນີ້ນີ້ ຕູ້ຄຳຂໍປະຕິເສດເດີເນາະ ຕູ້ຄຳຂໍປະຕິເສດ ຕູ້ຄຳບໍ່ຂໍຫຍຸ້ງເນາະ. ມີແຕ່ວ່າຕູ້ຄຳອອກມາເວົ້າໄດ້ ອອກມາເຕືອນສະຕິກັນໄດ້ເນາະ. ຖ້າວ່າບໍ່ມີໃຜມາວ່າຕູ້ຄຳເນາະ ທີ່ສັງເກດເບິ່ງຄອມເມັນ ຕູ້ຄຳສັງເກດເບິ່ງຄອມເມັນ ວ່າຄົນທາງນັ້ນຄົນທາງນີ້ ສັງເກດແນວໃດ ເຮົາຊິເບິ່ງອອກພີ່ນ້ອງເອີຍເນາະ. ຖ້າວ່າຕູ້ຄຳນີ້ກະ ຕູ້ຄຳກໍອາດຈະຄາຍກໍໄດ້ເນາະ ອາດຈະຄາຍ ຕູ້ຄຳບໍ່ກຳໄວ້ ຕູ້ຄຳອາດຈະຄາຍ. ກໍຖືວ່າຄລິບນີ້ຕູ້ຄຳອອກມາເຕືອນສະຕິເຕືອນໃຈ ແລ້ວກໍຝາກເຖິງເນາະ ຜູ້ທີ່ກຳລັງທຳຜິດ ຜູ້ທີ່ກຳລັງເຄີຍຕົ້ມຫຼອກລວງຄົນອື່ນຫັ້ນແຫຼະເນາະ ພີ່ນ້ອງເນາະ. ກຳຍ່ອມຕາມຜູ້ທຳຢູ່ແລ້ວ ຄືຈັ່ງຊີ້ແຫຼະນີ້ພີ່ນ້ອງ ກຳນີ້ກຳລັງຕາມເຈົ້າຢູ່ຕອນນີ້ເນາະ. ເຊິ່ງກຳນີ້ກໍເປັນກຳນີ້ທີ່ໃຫຍ່ມາກເລີຍ. ຕູ້ຄຳເລັງເຫັນແລ້ວ ຕູ້ຄຳກໍເຫັນແລ້ວເນາະ. ນີ້ແຫຼະເປັນກຳທີ່ຕິດຕາມເຈົ້າຢູ່ເນາະ. ກະຢາກໃຫ້ເຈົ້າຢຸດພໍສ່ຳນີ້ ຢ່າໄປເຮັດກັບໃຜອີກ. ແລະ ຕອນນີ້ຕູ້ຄຳກໍຝາກເຖິງວ່າເຈົ້າຄວນຈະທຳໃນສິ່ງທີ່ມັນດີເນາະ. ຢ່າໄປທຳໃນສິ່ງທີ່ມັນບໍ່ແມ່ນ ຄືຈັ່ງອອກມາວ່າຈັ່ງຊີ້ ເພາະວ່າມັນມີຄົນຄອຍຈັບຕາເບິ່ງເຈົ້າຢູ່ ຄົນທີ່ບໍ່ມັກ ຄົນທີ່ບໍ່ຮັກເຈົ້າກໍມີຫັ້ນນະພີ່ນ້ອງເນາະ. ຕູ້ຄຳກໍບອກໄດ້ສ່ຳນີ້ ຝາກບອກໄດ້ສ່ຳນີ້ແຫຼະເດີເນາະ. ຖ້າວ່ານ້ອງເພິ່ນເບິ່ງ ຫຼືວ່າຄອບຄົວເພິ່ນເບິ່ງຢູ່ ຝາກໄວ້ສ່ຳນີ້ ເພາະວ່າຕູ້ຄຳກໍເປັນຄົນບ້ານດຽວກັນເນາະ ບໍ່ຢາກເຫັນຄົນບ້ານດຽວກັນຕ້ອງມາເຈີແບບນີ້. ແຕ່ກະຕູ້ຄຳກໍຊ່ອຍໄດ້ສ່ຳນີ້ ບອກໄດ້ສ່ຳນີ້ເນາະ. ມີແຕ່ວ່າປ່ຽນແປງໃໝ່ເນາະ ແລ້ວກະຄິດໃຫ້ຄັກໆກ່ອນຊິເຮັດຫຍັງບາດນີ້ ພີ່ນ້ອງເອີຍເນາະ. ຕູ້ຄຳກໍບອກໄດ້ສ່ຳນີ້ແຫຼະ ເຕືອນໃຈສ່ຳນີ້ ເພາະວ່າຕູ້ຄຳກະບໍ່ຢາກທຳຄົນບ້ານເຈົ້າຂອງເນາະ. ອັນໃດທີ່ມັນໜັກໜາແຮງໆຫັ້ນນະ ກະແລ້ວແຕ່ ກະເປັນແຕ່ກຳຂອງເພິ່ນເອງເນາະ. ແຕ່ຕູ້ຄຳເອົາມາເວົ້າຈັ່ງຊີ້ ຕູ້ຄຳກະເວົ້າໄດ້ຕາມຂໍ້ມູນທີ່ຮູ້ມາແຄ່ນັ້ນເອງເນາະພີ່ນ້ອງ. ແຕ່ຖ້າຊິວ່າ ເອີ ເດີ ຈັ່ງຊີ້ເດີນະ ບໍ່ໄດ້ ຕູ້ຄຳຂໍບໍ່ນັ້ນດີກວ່າພີ່ນ້ອງເອີຍເນາະ. ແຕ່ວ່າຖາມຕູ້ຄຳໃນເລື່ອງທີ່ມັນໂອເຄ ຕູ້ຄຳກໍບອກ. ຄືຖາມວ່າອັນນີ້ຂໍ້ທີ່ເທັດຈິງວ່າແບບໃດ ຫຼອກລວງແບບໃດ ຕູ້ຄຳບໍ່ຮູ້. ຕູ້ຄຳກໍຕິດຕາມຂ່າວຄືກັນເນາະ ເພາະວ່າມັນກະໂດ່ງດັງ ເປັນຫຍັງຊິບໍ່ຮູ້ເນາະ. ທົ່ວປະເທດນະພີ່ນ້ອງ. ແລະ ອ້າຍລາວກໍຢູ່ວຽງຈັນນີ້ກໍແຮ່ງເຫັນແຫຼະເນາະ ໜ້າຈະເປັນຍາດຕິພີ່ນ້ອງເພິ່ນນັ້ນແຫຼະຜູ້ນີ້ເນາະ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຖ້າວ່າຕູ້ຄຳເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ລາງເທື່ອກໍອາດຈະຮູ້ເທົ່າບໍ່ເຖິງການເນາະ. ອັນໃດທີ່ຜິດທີ່ບໍ່ແມ່ນກໍຕັກເຕືອນກັນໄດ້ ຈະພິຈາລະນາໃໝ່ພີ່ນ້ອງເອີຍເນາະ. ເອົາ ໂອເຄ ທ້າຍນີ້ສຸດນີ້ຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະບາຍດີຄັບ.